ກົກໝາກຫຸ່ງໂຕນີ້ມັນສູງຫຼາຍນີ້. ເທິງສູງເທິງໃຫຍ່ ຂ້ອຍກໍເລີຍວ່າຊິຕັດມັນນະ ຫຼືວ່າປັບມັນ ເພາະວ່າບັດຍາມຝົນນະ ມັນຢ້ານອັນຕະລາຍ ຈັກໜ້ອຍມັນຊິລົ້ມໃສ່ເຮືອນຂ້ອຍນີ້. ການທີ່ຂ້ອຍມາປ້ຳກົກໝາກຫຸ່ງນີ້ ເຫດຜົນຫຼັກແມ່ນເພື່ອຄວາມປອດໄພເນາະ ເພາະວ່າກົກໝາກຫຸ່ງກົກນີ້ມັນຢູ່ໃກ້ກັບເຮືອນຂ້ອຍນີ້ ຢູ່ໃກ້ໆກັນ ແລະ ຊິກ້າວເຂົ້າຍາມຝົນ ຢ້ານວ່າຍາມຟ້າຍາມຝົນນີ້ມັນຊິມີລົມພັດແຮງ ມັນຊິໂຫງຍ ຫຼືວ່າມັນຊິລົ້ມທັບເຮືອນຫັ້ນແຫຼະ. ຄັນວ່າມັນກົກນ້ອຍໆ ຂ້ອຍກໍບໍ່ວ່າດອກທຸກຄົນນະ ອັນນີ້ມັນກົກບັກໃຫຍ່ ນີ້ຈະເບິ່ງນຳກັນ ໃຫຍ່ຈົນຂ້ອຍສາມາດຂຶ້ນໄດ້ເນາະ ປີນຂຶ້ນນີ້. ຕອນນີ້ຂ້ອຍກຳລັງຂຶ້ນປີນໄປເອົາເຊືອກມັດຢູ່ປາຍໆກົກເນາະ ເພື່ອວ່າຊິດຶງຫັ້ນແຫຼະເນາະ ເວລາຂ້ອຍປ້ຳນີ້ ແລະ ການຕັດກົກໝາກຫຸ່ງມັນກະມີຄວາມສ່ຽງ ຄັນວ່າບໍ່ກະ ບໍ່ຄຳນວນໃຫ້ມັນຖືກທິດຖືກທາງຄັກແນ່ນີ້ ມັນອາດລົ້ມໄປໃສ່ເຮືອນໄດ້ນະ. ກະເບິ່ງນຳກັນເນາະ ຂ້ອຍກະມີການວັດ ມີການແທກຄັກແນ່. ຫຼັງຈາກທີ່ໄດ້ມຸມໄດ້ອົງສາ ກະວ່າຄັກແລ້ວ ຂ້ອຍກະຕັດ ແລະ ໃຫ້ເມຍຂ້ອຍນີ້ດຶງນະ ດຶງລົງນີ້ເດ້ ກະລົ້ມແລ້ວ. ແຕ່ບອກເດີທຸກຄົນເນາະ ຜູ້ໃດທີ່ວ່າເບິ່ງຄລິບຂ້ອຍຢູ່ ກົກໝາກຫຸ່ງກົກນີ້ເປັນກົກໝາກຫຸ່ງຜູ້ນະ ຢູ່ບ້ານຂ້ອຍຢູ່ຝັ່ງລາວເຂົາເອີ້ນກົກໝາກຫຸ່ງຜູ້ ມັນຈະມີດອກນະ ໝາກນີ້ບໍ່ມີ ແຕ່ວ່າດອກມັນຫັ້ນກິນໄດ້ເດີທຸກຄົນເນາະ ເອົາໄປໜຶ້ງ ເອົາໄປລວກເນາະ ຈ້ຳກັບປົ່ນ ຈ້ຳກັບແຈ່ວນີ້ ໂອ້ ແຊບ. ສຳລັບຄລິບນີ້ກະປອດໄພດີ ຂ້ອຍກະຊິຄ່ອຍໆຕັດເປັນທ່ອນເປັນທ່ອນ ເພື່ອຊິອະນາໄມແບກອອກໄປຖິ້ມ ແລະ ຂໍຂອບໃຈທຸກຄົນເດີທີ່ເຂົ້າມາເບິ່ງຄລິບນີ້ ເອົາໄວ້ພໍ້ກັນຄລິບໃໝ່ ບາຍບາຍ.